ໃນວິດີໂອນີ້ເຮົາຈະມາວິເຄາະຫາຄ່າຄວາມຖີ່ ແລະ ສະຖິຕິພັນລະນາໂດຍໃຊ້ໂປຣແກຣມ SPSS. ການວິເຄາະຫາຄ່າຄວາມຖີ່ແມ່ນເຮົາໃຊ້ວິເຄາະຂໍ້ມູນທີ່ເປັນກຸ່ມເນາະ, ຕົວຢ່າງ ເພດ, ປະເພດຊັ້ນຜູ້ໂດຍສານ, ເຫດຜົນການເດີນທາງ, ປະເພດປີ້ຍົນ, ຂໍ້ມູນທີ່ເປັນກຸ່ມພວກນີ້. ສ່ວນສະຖິຕິພັນລະນາ ຫຼື descriptive statistics ໃຊ້ວິເຄາະຂໍ້ມູນທີ່ເປັນຄ່າຕໍ່ເນື່ອງ ເຊັ່ນ ອາຍຸ, ໄລຍະທາງບິນ, ລະດັບຄວາມເພິ່ງພໍໃຈ. ໄປທີ່ໂປຣແກຣມ SPSS Analyze Descriptive Frequency ເລືອກຂໍ້ມູນທີ່ເຮົາຕ້ອງການຫາຄ່າຄວາມຖີ່. Statistic ໂຕນີ້ເຮົາບໍ່ໄດ້ຕ້ອງການຄ່າຫຍັງເນາະ, ເຮົາຕ້ອງການພຽງແຕ່ຄ່າຄວາມຖີ່. ປົກກະຕິພວກນີ້ຈະບໍ່ມີເນາະ. Continue. ໂອເຄ ເຮົາກໍຈະໄດ້ຕາຕະລາງສະຖິຕິ ແລະ ຄ່າຄວາມຖີ່, ເຊິ່ງຂໍ້ມູນເຮົາຕ້ອງນຳໄປໃຊ້ກໍຈະມີ frequency ເນາະ ກໍຄືຈຳນວນ ແລ້ວກໍເປີເຊັນ. ຕົວຢ່າງຂອງເພດເນາະ ໃນຂໍ້ມູນຂອງເຮົາທັງໝົດມີຂໍ້ມູນຢູ່ 25,000 ກວ່າຕົວຢ່າງ. ໃນນີ້ເພດຍິງມີ 13,000 ກວມເອົາ 50 ເປີເຊັນ ແລະ ເພດຊາຍມີຢູ່ 12,000 ຫຼື 49 ເປີເຊັນ. ທີນີ້ເຮົາຈະວິເຄາະສະຖິຕິພັນລະນາ Analyze Descriptive Statistics ເລືອກເປັນ Descriptive. ເຮົາຈະວິເຄາະອາຍຸ, ໄລຍະທາງບິນ. Option ພວກນີ້ມັນຈະມີຄ່າສະເລ່ຍ Standard Deviation ຄ່ານ້ອຍສຸດ, ຄ່າຫຼາຍສຸດ ເຊິ່ງເປັນຄ່າເລີ່ມຕົ້ນຢູ່ແລ້ວເນາະ, ບໍ່ຕ້ອງໄປປ່ຽນ ຫຼື ເພີ່ມຫຍັງ. Continue. ໂອເຄເນາະ ເຮົາກໍຈະໄດ້ຄ່າສະຖິຕິພັນລະນາໂຕນີ້ມາ. ສິ່ງເຮົາຕ້ອງການໃນນີ້ກໍຈະແມ່ນຄ່ານ້ອຍສຸດ, ຄ່າຫຼາຍສຸດ, ຄ່າສະເລ່ຍ. ສ່ວນຄ່າຜັນແປມາດຖານເນາະ, ເນື່ອງຈາກຂໍ້ມູນເຮົາມັນບໍ່ແມ່ນຂໍ້ມູນລະດັບ, ເພາະສະນັ້ນ Standard Deviation ຫຼື ຄ່າຜັນແປມາດຖານນີ້ເຮົາບໍ່ຈຳເປັນໄດ້ໃຊ້ມັນ. ໄປເບິ່ງວິທີການດຶງຂໍ້ມູນຈາກ SPSS ມາຂຽນເປັນບົດລາຍງານ. ຄ່າຄວາມຖີ່ ແລະ ເປີເຊັນເນາະ, ເຮົາດຶງມາໃສ່ຕາຕະລາງແນວນີ້ເນາະ. ອັນນີ້ແມ່ນກຸ່ມຂໍ້ມູນຂອງເຮົາເນາະ, ກໍແມ່ນເພດຍິງເພດຊາຍມາໃສ່ເນາະ. ຕາຕະລາງອື່ນເຊັ່ນດຽວກັນເນາະ, ປະເພດຊັ້ນຜູ້ໂດຍສານ, ເຫດຜົນການເດີນທາງ, ປະເພດປີ້ຍົນກໍເຮັດຄືກັນ. ສ່ວນອາຍຸ ແລະ ໄລຍະທາງບິນເນາະ ທີ່ມັນເປັນຄ່າຕໍ່ເນື່ອງເນາະ, ເຮົາຈະເອົາຕ່າງ ກໍຄືຄ່າສະເລ່ຍເນາະ, ຄ່ານ້ອຍສຸດຫຼາຍສຸດເນາະ, ດຶງມາໃສ່ຕາຕະລາງໃນລັກສະນະນີ້. ຕໍ່ໄປເຮົາຈະມາເບິ່ງຕົວຢ່າງວິທີການແປຜົນ ຫຼືວ່າອະທິບາຍຜົນສະຖິຕິພັນລະນາ ແມ່ນຕາຕະລາງເລກອີ່ຫຍັງເນາະ, ກໍຄືຖ້າໃນການຂຽນບົດຕົວຈິງ ເຮົາຕ້ອງໄດ້ໃສ່ຫົວຂໍ້ຕາຕະລາງ ແລະ ຕົວເລກຕາຕະລາງ. ສະແດງຂໍ້ມູນທົ່ວໄປຂອງຜູ້ຕອບແບບສອບຖາມຈຳນວນ 25,000 ກວ່າຄົນ ທີ່ໃຫ້ຮູ້ເຖິງຄວາມຖີ່ ແລະ ອັດຕາສ່ວນຮ້ອຍກ່ຽວກັບເພດ, ປະເພດຊັ້ນຜູ້ໂດຍສານ, ເຫດຜົນການເດີນທາງ, ປະເພດປີ້ຍົນ, ອາຍຸ, ໄລຍະທາງບິນເນາະ, ໂຕນີ້ຂ້າພະເຈົ້າບໍ່ທັນຕື່ມໃສ່. ຜູ້ຕອບແບບສອບຖາມເພດຍິງ ແລະ ເພດຊາຍມີປະລິມານໃກ້ຄຽງກັນ ຄືເພດຍິງ 49 ເປີເຊັນ ຫຼື ເທົ່າກັບ 12,000 ກວ່າຄົນ, ສ່ວນເພດຊາຍຈຳນວນ 13,000 ກວ່າຄົນ ຄິດເປັນ 50 ເປີເຊັນ ແລະ ອະທິບາຍສ່ວນຂອງຂໍ້ມູນອື່ນໆໄປໃນລັກສະນະນີ້ເນາະ. ໃນສ່ວນຕໍ່ໄປເຮົາຈະມາວິເຄາະສະຖິຕິພັນລະນາສຳລັບຂໍ້ມູນມີຄ່າຕໍ່ເນື່ອງ ແຕ່ວ່າເປັນລະດັບເນາະ 1 ເຖິງ 5 ກໍຄືຄວາມເພິ່ງພໍໃຈ. ໄປທີ່ Analyze Descriptive ສອງອັນນີ້ເອົາອອກ ຕັ້ງແຕ່ຄຳຖາມທີ 7 ໄປເຖິງຄຳຖາມທີ 20 ເນາະ, ເລືອກເອົາແລ້ວກໍຄລິກເຂົ້າໄປ. Option ໂຕນີ້ບໍ່ຕ້ອງການຫຍັງແລ້ວເນາະ, ກໍມີແຕ່ໂອເຄ. ເຮົາກໍຈະໄດ້ຕາຕະລາງທີ່ເປັນສະຖິຕິພັນລະນາມາຕາຕະລາງໜຶ່ງເນາະ. ຂໍ້ມູນທີ່ເຮົາຈະນຳໄປໃຊ້ກໍມີຄ່າສະເລ່ຍ ແລ້ວກໍຄ່າຜັນແປມາດຖານ. ສ່ວນຄ່ານ້ອຍສຸດຫຼາຍສຸດ ອັນນີ້ເຮົາບໍ່ໄດ້ໃຊ້ນຳ ເພາະວ່າຮູ້ຢູ່ແລ້ວວ່າຄະແນນມັນມີແຕ່ 1 ເຖິງ 5. ເຊິ່ງໃນຂໍ້ມູນຂອງເຮົາເນາະ ເຮົາຕ້ອງການຄ່າຄວາມຖີ່ຂອງຄະແນນເນາະ 1 ເຖິງ 5 ເພາະສະນັ້ນ ໂຕນີ້ເຮົາຕ້ອງໄດ້ວິເຄາະຫາຄ່າຄວາມຖີ່ເນາະ. ໄປທີ່ Analyze Descriptive Frequency ເອົາອອກກ່ອນ ເລືອກຄຳຖາມທີ 7 ໄປຈົນເຖິງຄຳຖາມທີ 20. ໂອເຄ ຄ່າຄວາມຖີ່ໂຕນີ້ເນາະ ເຮົາຈະເລືອກເປັນຈຳນວນ ຫຼື ເປີເຊັນ ຂຶ້ນກັບວ່າເຮົາມັກອັນໃດ. ຄືຖ້າຕົວຢ່າງຂອງທີ່ຂ້າພະເຈົ້າເຮັດ ເນື່ອງຈາກວ່າຕາຕະລາງພື້ນທີ່ເຮົາມີຈຳກັດ ເຮົາຈະເອົາເປັນຕົວເລກຈຳນວນພັນນີ້ໄປໃສ່ ມັນກໍຈະເຮັດໃຫ້ຕາຕະລາງເຮົາໃຫຍ່. ເພາະສະນັ້ນ ຂ້າພະເຈົ້າເລືອກເປັນເປີເຊັນ. ໄປເບິ່ງວິທີການດຶງຂໍ້ມູນ SPSS ໄປໃສ່ໃນບົດລາຍງານ ກໍຄືໃນຕາຕະລາງ Descriptive ເຮົາເອົາພຽງແຕ່ຄ່າສະເລ່ຍ ແລະ ຄ່າຜັນແປມາດຖານມາໃສ່ໂຕນີ້ ແລະ ແນ່ນອນຊື່ເນາະ ຖ້າບົດເຮົາເປັນພາສາລາວ ເຮົາກໍຕ້ອງໄດ້ແປເປັນພາສາລາວ. ໃນ Frequency ເຮົາຕ້ອງການພຽງແຕ່ເປີເຊັນເນາະ ເຊິ່ງເປີເຊັນໂຕນີ້ເຮົາກໍຕ້ອງໄດ້ຈາກລວງຕັ້ງກໍປ່ຽນມາເປັນລວງນອນ ເຊິ່ງກໍຄ່ອນຂ້າງທີ່ຈະໃຊ້ເວລາໃນການສ້າງຕາຕະລາງລາຍງານຜົນ. ຕໍ່ໄປແມ່ນຈະໄປເບິ່ງຕົວຢ່າງໃນການຂຽນອະທິບາຍຜົນຂໍ້ມູນທີ່ເປັນສະຖິຕິພັນລະນາເນາະ ທີ່ຂໍ້ມູນເປັນຄ່າລະດັບ ຕົວຢ່າງຄວາມເພິ່ງພໍໃຈ. ຈາກຕາຕະລາງສະຖິຕິພັນລະນາໄດ້ສັງລວມຄວາມເພິ່ງພໍໃຈຂອງຜູ້ໃຊ້ບໍລິການສາຍການບິນ ທີ່ອີງຈາກ 14 ຄຳຖາມ ດ້ານການບໍລິການສາຍການບິນ ໂດຍວັດລະດັບຄວາມເພິ່ງພໍໃຈຫ້າລະດັບນະ Five Point Likert Scale. ລະດັບຄວາມເພິ່ງພໍໃຈຢູ່ໃນລະດັບຕ່ຳນະ ປະກອບດ້ວຍການບໍລິການ Wi-Fi ໃນຍົນ. ຄ່າສະເລ່ຍ ເຮົາກໍຂຽນໃສ່ເນາະ 2.82 ແລະ SD ກໍຄືຄ່າຜັນແປມາດຖານເທົ່າກັບ 1.24. ຄວາມງ່າຍໃນການຈອງປີ້ຍົນອອນລາຍ ແລະ ຈຸດປະຕູຂຶ້ນຍົນ ກໍອະທິບາຍໄປແຕ່ລະອັນ ໂດຍການຈັດກຸ່ມຕາມຄະແນນທີ່ໃຫ້ເນາະ ມີລະດັບຄວາມເພິ່ງພໍໃຈໃນລະດັບຕ່ຳ, ລະດັບປານກາງ ແລະ ໃນລະດັບສູງ. ເມື່ອອະທິບາຍຂໍ້ມູນເຮົາໝົດແລ້ວເນາະ ເຮົາກໍຈະມາສັງລວມ. ໂດຍລວມແລ້ວເຫັນວ່າການບໍລິການທີ່ຕິດພັນກັບຄວາມສະດວກສະບາຍ, ການຈັດການກະເປົາ ແລະ ການບໍລິການພາຍໃນຍົນລະຫວ່າງບິນສ້າງຄວາມເພິ່ງພໍໃຈທີ່ສູງ, ໃນຂະນະທີ່ການບໍລິການດ້ານເຕັກໂນໂລຊີ ເຊັ່ນ Wi-Fi ແລະ ການຈອງຜ່ານອອນລາຍ ຈັດຢູ່ໃນລະດັບຕ່ຳ ທີ່ຄວນຕ້ອງໄດ້ຮັບການປັບປຸງ. ເຊິ່ງການຂຽນອະທິບາຍຜົນ ແລະ ການສ້າງຕາຕະລາງໃນບົດລາຍງານແມ່ນບໍ່ຈຳເປັນຕ້ອງເອົາໃນລັກສະນະດຽວກັນກັບທີ່ຂ້າພະເຈົ້າເຮັດໃຫ້ເປັນຕົວຢ່າງເນາະ, ກໍຄືຂຶ້ນຢູ່ກັບວ່າເຮົາມີອາຈານທີ່ປຶກສາຜູ້ໃດເນາະ ທີ່ເພິ່ນມັກລັກສະນະຮູບແບບການຂຽນຈະບໍ່ຄືກັນ. ຫຼືເຮົາໄປອ່ານບົດຄົ້ນຄວ້າ ບົດວິທະຍານິພົນຂອງຄົນອື່ນມາແລ້ວເຫັນວ່າມັນມີລັກສະນະທີ່ຖືກໃຈເຮົາ ເຮົາກໍມາຂຽນໃນລັກສະນະນັ້ນຕາມທີ່ເຮົາມັກ, ບໍ່ຈຳເປັນຕ້ອງຄືກັບຂ້າພະເຈົ້າເຮັດໃຫ້ເບິ່ງ. ອັນນີ້ເຮັດເປັນພຽງແຕ່ຕົວຢ່າງໃຫ້ເບິ່ງ ໃຫ້ເຂົ້າໃຈໃນເບື້ອງຕົ້ນ.